ຕາງໜ້າໃຫ້ການຮັບການສູ່ຂອງແພງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ງານດັ່ງກ່າວນີ້ ໃນໂອກາດທີ່ເມືອງອາດສະພອນໄດ້ເປັນເຈົ້າພາບຈັດງານປະເພນີສືບສານຕຳນານລຸ້ນພໍ່ໃຫຍ່ ຊຶ່ງແມ່ນປາງບຸນທີ່ເປັນເອກະລັກຂອງຊົນເຜົ່າບຣູ ຊຶ່ງໄດ້ສືບທອດປະຕິບັດກັນມາແຕ່ບູຮານນະການ. ຕິດພັນກັບການຮັບຮອງງານປະເພນີສືບສານຕຳນານພໍ່ໃຫຍ່ເຜົ່າບຣູ ເຂົ້າເປັນມໍລະດົກແຫ່ງຊາດ ທາງດ້ານວັດທະນະທຳ ນາມມະທຳຂັ້ນທ້ອງຖິ່ນຂອງແຂວງສະຫວັນນະເຂດ. ພາຍໃຕ້ບັນຍາກາດທີ່ມີຄວາມເບີກບານມ່ວນຊື່ນ ເຕັມໄປດ້ວຍກິ່ນອາຍແຫ່ງວັດທະນະທຳປະເພນີທີ່ຈົບງາມ ແລະ ເປັນເອກະລັກຂອງຄວາມເປັນເຜົ່າພັນບຣູຂອງພວກເຮົາ. ເມື່ອຍແລ້ວເນາະແມ່ເນາະ ນັ່ງເບິ່ງແຕ່ເຊົ້ານີ້ບໍ? ມາ ອີເມ ອີເມມາແຕ່ບ້ານເລີຍ ຢູ່ໃນບ້ານນີ້ແຫຼະ. ເອີ ມາເບິ່ງລູກຫຼານຟ້ອນເນາະ. ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ. ລຸ້ນແຂວເຂົ້າມາກໍບໍ່ໄດ້ຍັງ ມາໝົດ ມາຖ້າເບິ່ງລູກຫຼານຟ້ອນເນາະ. ເປັນມໍລະດົກນາມມະທຳທ້ອງຖິ່ນຂອງແຂວງສະຫວັນນະເຂດ. ໂດຍ ສະບາຍດີ. ເບິ່ງລູກຫຼານ. ເອີ ຈະເບິ່ງລູກຫຼານ ເຜົ່າບຣູນຳກັນເດ້. ອີເມກໍເຜົ່າບຣູບໍ? ເຜົ່າບຣູເລີຍ. ເອີ ເວົ້າໄທກໍໄດ້ເນາະ ເວົ້າບຣູກໍໄດ້. ເວົ້າບຣູກໍໄດ້. ເອີ ຄັກເອີຍ ປັບໝາກຊິບ. ຕອນນີ້ຄືພິທີມອບໃບຢັ້ງຢືນ ມອບໃບຢັ້ງຢືນຂອງມໍລະດົກບຸນກະບອງ ເປັນມໍລະດົກແຫ່ງຊາດຂັ້ນທ້ອງຖິ່ນຂອງແຂວງສະຫວັນນະເຂດ. ເລີ່ມນັບນຳກັນ. ເລີ່ມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຂໍຊົມເຊີຍ ເຊີນການນຳໄຕ່ກະບອງເນາະ. ພຸ້ນນະກະບອງຢູ່ພຸ້ນ. ຕາຢູ່ໃສນີ້ ຕາຢູ່ໃສ? ໃຫຍ່ ສະບາຍດີ. ເມື່ອຍແລ້ວເນາະ ຢືນດົນແລ້ວເນາະ. ເຈົ້າ ແລະ ເຊີນ ໂດຍ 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 ປະຈຳທີ່ເພື່ອຊົມການສະແດງ. ຍັງຊິຟ້ອນບໍ່ນີ້? ຟ້ອນບໍ່? ໂອ້ ມີທາງກິດຈະກຳເພິ່ນຢາກມັດ ເພິ່ນຂໍອະນຸຍາດຂັ້ນລາຍການມັດແພໃຫ້ການນຳ ໂດຍ. ມັນແດດບໍ່? ຂໍຮຽນເຊີນການນຳຂັ້ນແຂວງ ຂັ້ນເມືອງເນາະ ຂັ້ນສູນກາງ 40 ທ່ານເນາະ ທາງຄະນະກຳມະການເຊີນເລີຍເດີ ເພື່ອທາງສະມາຄົມມາຈາກລາຊະອານາຈັກໄທ ເພິ່ນຂໍອະນຸຍາດມັດແພໃຫ້ ເຊີນການນຳ. ອັນນີ້ຄືການສະແດງແຫ່ກວຽນ ແຫ່ກະບອງ ຕິດຕາມໄປດ້ວຍຂະບວນຟ້ອນຂອງສະຫະພັນແມ່ຍິງຊາວບ້ານໂພນງາມ ນຳຫຼັງມາສຽງກ້ອງຕຸ້ມຂອງ ແຕ່ວ່າປລອງຕະກອຍຕະເຣຍ ຕະກອຍຕະເຣຍ ໂຈເລຍ ປັນຊະໄນ ທັງກ້ອງຕຸ້ມກ້ອງຫາງ ແຕ່ລະກອງຂະບວນອັນໃດແມ່ນປັນອະຣິນ ບວດພະ ບວດຍາຄູຍາຊາ ຮອດບໍ່ມີປະໄຕເດເອີຍ ສັດທາ ກຸ່ມຫ້າກຸ່ມຫົກ ໃນເຂດໃນບັນເຂດໂພນງາມ ເປັນຜູ້ໃຫ້ອີກ ເບິດຈຳນວນພົນລະເມືອງປ່ວຍ 8,000 ກວ່າ ເປັນແຊມຊາຍແຊມອາຍ ບຣູໃຫ້ອີກເດີ. ນັ້ນແຫຼະ ເກັບແຈະຫຶມ ນຶກທີ່ຈັກກະມິນພວນປະຕະບຸນເດີ ເຕເຍອະ. ສະບາຍດີ ສະບາຍດີ ສະບາຍດີຈ້າ. ມາແຕ່ຝັ່ງໄທເນາະ. ຈ້າ ຢູ່ຝັ່ງໄທ ເມືອງສຸລິນ ເມືອງສຸລິນ ຊ້າງໃຫຍ່ ຜ້າໄໝງາມ ປາຄຳສວຍ ລ່ຳລວຍປາສາດ ຜັກກາດຫວານ ເຂົ້າສານຫອມ ງາມພ້ອມວັດທະນະທຳ. ໂດຍ ມາທຸກປີບໍ່ອີ່ແມ່? ກະມາທຸກປີ. ໂອ້ ງານກຸຍທີ່ໃດມີກະມາຈ້າ. ຜູ້ໄທຄືນຖິ່ນກະມາ. ຈ້າ ມາ. ມື້ນີ້ກະມາສອງລົດບັສ 100 ກວ່າຄົນ. ໂອ້ ລົດຍາວໆເນາະ. ຈ້າ ຈ້າ. ເອົາ ແມ່ໆເພິ່ນມາແຕ່ຝັ່ງໄທເດ້. ງາມໆ ຈາກນ້ອງໆເນາະ. ຟ້ອນແລ້ວລະບໍ່ນີ້ນະ? ຍັງ ຍັງບໍ່ທັນຟ້ອນ. ໂອ້ ໂອ້ ສຽງເຂນຂຶ້ນເຈີເລີຍ. ກຽມຊິຟ້ອນເດ້ນີ້ ກຽມທ່າຟ້ອນ. ຟ້ອນບົດເພງໄປເລີຍ. ຟ້ອນເດີນແບບ. ອໍ ເດີນແບບ. ຍ່າງງາມໆນະບໍ່? ເອີ ເນາະ ຍ່າງງາມ. ເຈົ້າທີ່ຢູ່ຕະຫຼອດໄປເນາະ ຄຳຄູນລ່ຳລວຍ ສາທຸ ສາທຸ.